ະບາຍດີເນາະ ພົບກັບມື້ນີ້ອາເຊຍຈະເລີນຍົນ. ມື້ນີ້ເປັນວັນຈັນ ວັນທີ 10 ຂອງເດືອນ 8 ເນາະ 2026 ມາອັບເດດນ້ຳເຊຈຳພອນ ບ້ານດົງເຫັນ ໃຫ້ພີ່ນ້ອງເບິ່ງເນາະ ວ່ານ້ຳເຊ ແລ້ວກະນ້ຳຖ້ວມ ວ່າມັນຂຶ້ນຫຼາຍສ່ຳໃດ ຖ້ວມບ້ານເຮືອນຫຼາຍສ່ຳໃດເນາະ ມາເບິ່ງກັນເນາະພີ່ນ້ອງ. ຕອນນີ້ກະນ້ຳກຳລັງຂຶ້ນຢູ່ເລື້ອຍໆຢູ່ໃດ໋ ທາງຫຼັງເຮົານີ້ກະຖ້ວມໝົດແລ້ວນີ້ ເຮືອນຫຼັງນີ້ກະກຳລັງຂຶ້ນ ຊິຮອດຊັ້ນສອງແລ້ວ ເຮືອນຫຼັງນີ້ເນາະ ຖືວ່າຖ້ວມໜັກເຕີບເນາະປີນີ້ເນາະ ມາແຮງ ນ້ຳມາແຮງຢູ່ປີນີ້ ມາເບິ່ງກັນເດີ. ແລ້ວກະເຮືອນຫຼັງນີ້ກະນີ້ຖ້ວມ ຊິເຂົ້າຊັ້ນສອງແລ້ວເນາະ ເຮືອນຫຼັງນີ້ກະ ນ້ຳຖືວ່າມາແຮງມາຫຼາຍຢູ່ເນາະ. ໄປເບິ່ງນ້ຳເຊກັນ ແລ້ວເຮົາຊິພາໄປເລາະເບິ່ງໝູ່ບ້ານ ແຕ່ລະບ້ານແຕ່ລະເຮືອນວ່າ ມັນຊິມີນ້ຳຖ້ວມຫຼາຍສ່ຳໃດ ວ່າມັນຖ້ວມຫຼາຍຈັກຫຼັງແລ້ວ ແລະ ສັດລ້ຽງເຂົາຊິເກັບໄປຢູ່ໃດ. ໄປເບິ່ງກັນ. ໃຜຈື່ໄດ້ເນາະ ເມື່ອວານນີ້ທີ່ເຮົາຖ່າຍເນາະ ມັນຊິມີຄອກງົວເຂົາຢູ່ນີ້ເນາະ ແລ້ວມີຜ້າດຳດຳເນາະ ນ້ຳຊິຢູ່ລຸ່ມພຸ້ນເນາະ ເມື່ອວານນີ້ເນາະ ແລະ ມື້ນີ້ນະ ບໍ່ເຫັນເລີຍມື້ນີ້ເນາະ ຖືວ່ານ້ຳຂຶ້ນແຮງໄວເລີຍ. ແລ້ວກະນີ້ຫຼັງຄານີ້ ສັງເກດເບິ່ງຫຼັງຄາເນາະ ສັງເກດເບິ່ງຫຼັງຄາເຮືອນຫຼັງນີ້ເນາະ ຫຼັງຄາເຮືອນຄົວເນາະ ຖືວ່າມິດຫຼັງຄາເລີຍເນາະພີ່ນ້ອງ ກຳລັງມິດຫຼັງຄາເລີຍ ຈົມເລີຍ ຖືວ່າໜັກເຕີບເນາະ. ນ້ຳມາລອບນີ້ຖືວ່າມາແຮງມາຫຼາຍກວ່າປີກ່ອນໆເນາະ. ໂອ້ ຖືວ່ານ້ຳເຊ ຖືວ່າໜັກເນາະ ນ້ຳເຊກະ ໂອ້ ຍັງມາແຮງຢູ່ເລີຍພີ່ນ້ອງເອີຍ. ນ້ຳເຊກະຍັງປູກ ມັນລວກໄປທາງນັ້ນເລີຍ ມັນລວກໄປລົງໄປທາງນັ້ນເລີຍ. ສະແດງວ່າດົງກິໂລນີ້ກະຊິໜັກເຕີບຢູ່ ດົງກິໂລນີ້ກະ ດຽວເຮົາຊິໄປເລາະເບິ່ງດົງກິໂລກ່ອນເນາະພີ່ນ້ອງ. ເຮົາມາທາງນີ້ແລ້ວ ເຮົາກະຊິພາໄປເລາະດົງກິໂລກ່ອນວ່າ ຕັ້ງຢູ່ໃນບ້ານນັ້ນ ດົງເຫັນ ຄຸ້ມສາຍລົມເຢັນນີ້ ຖືວ່າມາໜັກເນາະປີນີ້ເນາະພີ່ເນາະ. ມາຄຸ້ມນີ້ໝົດແລ້ວ ຄຸ້ມ. ເຮືອນຫຼັງນີ້ກໍເກືອບເລີຍ ຊິຮອດ ສັດລ້ຽງຢູ່ເທິງເຮືອນເລີຍພີ່ນ້ອງນະ. ຂອງແບ້ ແບ້ກໍເຂົາຂຶ້ນເທິງເຮືອນເລີຍພີ່ນ້ອງ. ໃສ່ກະແຈນີ້ບໍ່? ເອົາໜີນ້ຳໝົດເລີຍ ສັດລ້ຽງກະ ອໍ ພຸ້ນນະ ເຂົ້າຫ້ອງເຂົ້າເຮືອນໝົດແລ້ວນີ້ ເອົາມາພາດເລີຍທາງເສັ້ນນີ້ເນາະ. ເຂົ້າໃນເຮືອນເລີຍ ຢູ່ບໍ່ໄດ້ເລີຍຄັນນີ້. ນ້ຳຍັງຂຶ້ນຢູ່ເນາະພີ່ເນາະ ນ້ຳຍັງຂຶ້ນຢູ່ເລື້ອຍໆນະພີ່ນ້ອງເອີຍ. ຕ້ອງໃຊ້ເຮືອຢ່າງດຽວ ເຮືອນທາງໃນ ຖືວ່າໝົດເລີຍນະ ກຸ່ມສາຍລົມເຢັນນີ້ ຖືວ່າຖ້ວມໝົດເລີຍ. ໂທ້ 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 ພີ່ນ້ອງ ເລິກອີ່ຫຼີນ້ຳປີນີ້ນະ. ໄປເລາະເບິ່ງອີກກ່ອນ ຫຼາຍບ່ອນຢູ່ພີ່ນ້ອງ. ນີ້ພີ່ນ້ອງ ຄຸ້ມໃນດົງເຫັນນີ້ ນ້ຳເຂົ້າເຮືອນໝົດແລ້ວນີ້ ຖ້ວມໝົດແລ້ວນີ້. ໄກ່ກາກະປົບຕາຍໝົດເລີຍ. ເຂົາກໍໃຫຍ່ສັດກັນມາເລີຍເວົ້າ ເຮັດໄດ້ປອງ ເຮັດຫຍັງ? ໂອ້ຍ ນ້ຳມັນຍັງຊິມາຢູ່ ແປ້ງກໍປູກຢູ່ເນາະນີ້ ເພາະວ່ານ້ຳຂຶ້ນບໍ່ແມ່ນບໍ່? ຂຶ້ນຢູ່ບໍ່ເດນີ້? ເອົາໝົດເລີຍເຮືອນ. ເຮືອນແອວພຸ້ນ. ໂຕທາງໃນພຸ້ນກໍມີເຮືອນເດ້ເນາະ ມີເຮືອນສອງສາມຫຼັງພຸ້ນນະ ຢູ່ລຸ່ມນີ້ກໍ ດຽວນີ້ນ້ຳພາມາເລີຍນະ. ເຮືອນຫຼັງລຸ່ມນີ້ກໍມີ ມັນສອງສາມຫຼັງພຸ້ນຢູ່ລຸ່ມ. ອໍ ເຮືອນຫຼັງນັ້ນພຸ້ນມິດ ຊັ້ນລຸ່ມຢູ່ບໍ່ໄດ້ເລີຍລະ ມິດຫຼັງຄາແຫຼະ ຈົມແລ້ວພຸ້ນ. ຕ້ອງໃຊ້ເຮືອຢ່າງດຽວນີ້ ເຂົ້າຂອງ ປ້າ ດູຊັ້ນສອງນີ້ ຄັນແມ່ນຕົກມາມື້ແລງນີ້ ໜັກ ໜັກ ໜັກ. ຄັນແມ່ນຕົກມາອີກມື້ແລງນີ້ ຢ້ານຮອດຊັ້ນສອງແທ້ ການແບບນີ້ເນາະ. ລົມຝົນມາຢູ່ຄັກ ແຕ່ຍັງດີຢູ່ ຍັງມີແດດຢູ່ມື້ນີ້ ແດດອອກແລ້ວກໍຊິໄປໝົດ ໝົດເລີຍຊະ. ຄັນແມ່ນຕົກມື້ແລງນີ້ ຖືວ່າຮອດຊັ້ນສອງພຸ້ນ. ໄປເລາະເບິ່ງອີກຊອຍໜຶ່ງ. ອໍ ຄືທາງມາທາງຫຼັງຖ້ວມມາເລີຍ. ພໍ ພິລິກພິລີນ້ຳນີ້ເນາະ. ມັນຊິຮອດເຮືອນແລ້ວໄດ໋ນີ້ຮະ. ມີໄປທາງໃດພຸດນະຮະ? ບໍ່ພຸດ ຮະ? ມຶງຊິລອຍນ້ຳໄປເຮືອນມຶງບໍ່? ມັນສູງແດ່ ໄຄແດ່ນີ້ເນາະ. ນ້ຳຍັງຂຶ້ນບໍ່ນີ້ ຫຼືຍັງລົງເລີຍ? ໂອ້ ມ້ຽນເຄື່ອງແລ້ວບໍ່? ຍັງບໍ່ມ້ຽນເຄື່ອງບໍ່? ມັນມາອີກມື້ແລງນີ້ເພື່ອນ. ມັນມາອີກມື້ແລງນີ້ ລະວັງໄດ໋ ມ້ຽນບໍ່ທັນໄດ໋. ໂອ້ໂທ້ ມັນເລິກໄດ໋ນີ້ ຂຸດມາບໍ່ໄດ້ເດີ. ເຂົ້າໄປມ້ຽນເຄື່ອງບໍ່ນະຮະ? ບໍ່ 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 ໄປບໍ່ໄດ້ແລ້ວມຶງຮະ. ເຮືອນບັກໂຈ້ຕິນີ້ຮະ ພຸດ ໂຈ້ ນ້ຳຖ້ວມເຮືອນແລ້ວບໍ່ໂຈ້? ໂຈ້ບໍ່ຢູ່ເຮືອນບໍ່? ອໍ ນ້ຳຖ້ວມເຮືອນເລີຍ. ຍັງບໍ່ໄດ້ເຂົ້າ ຍັງບໍ່ເຂົ້າຮອດໃນຕິ? ມັນສູງນີ້ເດ້ເນາະ. ມຶງຢ່າລອຍຄັກຫຼາຍພຸດ ມັນເປື້ອນ. ບໍ່ໄດ້ ໄປໄດ້ ໄປ ພໍໄດ້ ມັນເລິກ ບໍ່ໄດ້. ກັບໄປ. ນ້ຳເຮືອນບັກພຸດມັນຖ້ວມໝົດເລີຍ. ໄປເບິ່ງຫຍັງ? ມາໄດ້ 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 ໄປໄດ້ ໄປໄດ້. ໂອ້ ທາງນີ້ກໍໜັກອີ່ຫຼີເນາະ. ໄປໄດ້ ອັນຫົວໜ້າໄຟຟ້າເພິ່ນມາກົດໄຟບໍ່? ຍົກກົງເຕີຂຶ້ນເດ້. ເພາະວ່ານ້ຳມັນອັນນັ້ນເນາະ. ແມ່ນ ນ້ຳເຖິງ ນ້ຳມັນຊິເຖິງກົງເຕີນະພີ່ນ້ອງເອີຍ. ເພິ່ນມາເອົາກົງເຕີຂຶ້ນໄດ້ນີ້ຮະ. ນ້ຳມັນຍັງມາເລື້ອຍໆຢູ່ນີ້. ຊິຍ້າຍກົງຕອກກົງເຕີຂຶ້ນກ່ອນດຽວນີ້. ໂອ້ ທາງໃນນີ້ກໍເຕັມໝົດ. ກົງເຕີມັນຕ່ຳເດ້. ຢ້ານນ້ຳມັນມາອີກ ແລ້ວຢ້ານມັນເຖິງກົງເຕີນີ້. ເພາະມັນມີຟືນມີໄຟໝົດເດ້. ໂອ້ ມືດຝົນນີ້ກໍມາອີກແລ້ວໄດ໋ນີ້. ຄັນຝົນບໍ່ຕົກນີ້ກະໄຄແນ່ນີ້ ມັນກໍຊິຢູ່ເລີຍນ້ຳ. ຄັນມັນຕົກອີກມື້ແລງນີ້ກໍ ໂອ້ຍ ເບິ່ງກັນດູ ຊິໜັກເຕີບກວ່ານີ້.